ດ້ຊ່ຳນີ້ທ່ານຜູ້ຊົມ ປະມານໂລ. ໂອ້ຍ ຫົວນ້ຳບັກໃຫຍ່ ແຕ່ວ່າໃສ່ນ້ຳບໍ່ເຕັມເນາະ ໄດ້ປະມານໂລໜຶ່ງ ໂລປາຍນີ້ແຫຼະ. ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີພານເຜິ້ງຝັ່ງໄທ ສະບາຍດີພານເຜິ້ງຝັ່ງລາວ ຖືວ່າສະບາຍດີໝົດທຸກຄົນທີ່ວ່າເຂົ້າມາຮັບຊົມຊ່ອງຂອງພານເຜິ້ງລາວຕອນນີ້ຢູ່ເນາະ. ຖືວ່າພາທ່ານຜູ້ຊົມມາທັກທາຍສະບາຍດີກັນ ຢູ່ປ່າຢູ່ດົງພຸ້ນລະນີ້ ຖືວ່າຂີ່ລົດຈັກມາຮອດທາງ ບ່ອນທີ່ວ່າຂ້ອຍເຫັນເຜິ້ງໄວ້ຫັ້ນເນາະ. ຖືວ່າພາທ່ານຜູ້ຊົມມາເບິ່ງເຜິ້ງທີ່ວ່າຂ້ອຍເຫັນໄວ້ປະມານສາມສີ່ມື້ຫຼັງນີ້ລະ ແຕ່ຊ່ວງທີ່ວ່າຍາກວຽກກໍເລີຍບໍ່ໄດ້ມາເອົາທ່ານຜູ້ຊົມ. ຖືວ່າມື້ນີ້ມີເວລາວ່າງກໍເລີຍພາທ່ານຜູ້ຊົມມາເບິ່ງ ຖືວ່າຍັງຢູ່ຄືເກົ່າ ຄິດວ່າຊິມີຄົນເຫັນແລ້ວນີ້ ຢູ່ໃນຕົ້ນໄມ້ອາລາງ. ດຽວຈະໃຫ້ທ່ານຜູ້ຊົມເບິ່ງໃກ້ໆວ່າມັນ ຫົວນ້ຳມັນໃຫຍ່ສ່ຳໃດເນາະ ຮັງມັນໃຫຍ່ສ່ຳໃດ. ແຕ່ວ່າທ່ານຜູ້ຊົມທ່ານໃດກໍຢ່າລືມ ທ່ານຜູ້ຊົມທີ່ວ່າເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ບ່ອນມືພານເຜິ້ງລາວສີ່ນະເນາະ ກົດກະດິ່ງດັ່ງແຈ້ງເຕືອນດັງກິ້ງໆ ເພື່ອຈະບໍ່ພາດຮັບຊົມຄລິບໃໝ່ໆຈາກທາງຊ່ອງຂອງພານເຜິ້ງລາວລົງໃຫ້ເບິ່ງ. ຖືວ່າເນື້ອໃນໃຈຄວາມຂອງຄລິບກໍສ່ວນຫຼາຍກໍແມ່ນເຮັດກ່ຽວກັບການຫາເຜິ້ງຫາມິ້ມທ່ານຜູ້ຊົມ. ຖືວ່າດົນໆກໍໄດ້ອອກຫາເທື່ອໜຶ່ງເນາະ ແລ້ວກໍເຫິງໆຈະລົງຄລິບມາຊະ ຖືວ່າເຮັດໃຫ້ທ່ານຜູ້ຊົມທີ່ວ່າ ພາກສ່ວນທີ່ວ່າກົດຕິດຕາມແລ້ວຫັ້ນ ເອົາໄປມາຍົກເລີກກໍມີທ່ານຜູ້ຊົມ. ຈັ່ງໃດກໍຢ່າທ່ານຜູ້ຊົມ ຜູ້ໃດທີ່ວ່າລໍຖ້າຄລິບຂອງພານເຜິ້ງລາວເຫິງ ກໍຖ້າວ່າເບື່ອໜ່າຍ ຫຼືວ່າ ໂອ້ຍ ລຳຄານນານລົງຄລິບນານຫຍັງ ກໍຖືວ່າເລີກຕິດຕາມກໍບໍ່ເປັນຫຍັງທ່ານຜູ້ຊົມ ອີງຕາມຄວາມສະດວກເນາະ ອີງຕາມຄວາມສະບາຍໃຈ. ແຕ່ກະຈິດໃຈແທ້ໆກໍເຮົາຢາກໃຫ້ສະໜັບສະໜູນຫັ້ນແຫຼະວ່າຊັ້ນເນາະ ເພາະວ່າຊ່ອງຂອງພານເຜິ້ງລາວກໍເປັນຊ່ອງບໍ່ທັນໄດ້ເຕີບໃຫຍ່ດອກ ຜູ້ຊົມຜູ້ຕິດຕາມກໍບໍ່ທັນໄດ້ຮອດພັນຊ້ຳຫັ້ນນະ. ໂອເຄ ດຽວຈະໃຫ້ເບິ່ງຮັງເຜິ້ງຢູ່ເທິງກົກໄມ້ພຸ້ນທ່ານຜູ້ຊົມ. ນີ້ໆ ນີ້ແຫຼະຮັງເຜິ້ງທ່ານຜູ້ຊົມນີ້ ບ່ອນປາຍມືພານເຜິ້ງລາວສີ່ນີ້ນະນີ້. ຄືວ່າບໍ່ຢາກເຫັນແຈ້ງຄັກປານໃດ ຫົວນ້ຳກໍຊົງຄືຢູ່ ແຕ່ວ່າເປັນແນວໃດ ລໍຂໍລຸ້ນຂຶ້ນໄປນຳ ເບິ່ງນຳກັນຢູ່ເທິງ ຖ້າລຸ້ນນຳກັນຢູ່ເທິງວ່າມັນຊິໃຫຍ່ສ່ຳໃດທ່ານຜູ້ຊົມ. ຫັ້ນແຫຼະ ຫົວນ້ຳກໍຊົງຄືຢູ່ໂຕນຢູ່ ລໍຖ້າລຸ້ນນຳກັນ ບາດຂຶ້ນໄປເທິງຄອນວ່າມັນຊິເປັນຕາຄຸ້ມຄ່າບໍ່ທ່ານຜູ້ຊົມ. ກໍເດີ ຫາບ່ອນຖ່າຍຮູບຖ່າຍຫຍັງກ່ອນ ຫາບ່ອນເບິ່ງພາບຄັກໆກ່ອນ. ຍ້າຍມາໃຫ້ທ່ານຜູ້ຊົມເບິ່ງເບື້ອງທີ່ວ່າເຫັນຮັງເຜິ້ງທີ່ວ່າເຕັມມຸມນະທ່ານຜູ້ຊົມ. ນີ້ ດຳໆໄວ້ລະນີ້ ເຊິ່ງປາຍມືນີ້ລະ ຖືວ່າຮັງໃຫຍ່ທ່ານຜູ້ຊົມ. ລໍລຸ້ນນຳກັນວ່າມັນຊິເປັນແບບໃດເນາະ ຫົວນ້ຳຊິໃຫຍ່ບໍ່ ຮັງມັນຊິໄດ້ສ່ຳໃດ. ບາງເທື່ອກະ ຄັນວ່າມັນເປັນຕາປະໄວ້ ກະພານເຜິ້ງລາວຊິປະໄວ້ກ່ອນ ບາງເທື່ອຊິປາດເອົາແຕ່ຫົວນ້ຳທ່ານຜູ້ຊົມ. ລໍຖ້າລຸ້ນນຳກັນເບິ່ງຕົວຈິງ. ສ່ວນຕົ້ນໄມ້ນີ້ຊິໄດ້ຕອກທອຍທ່ານຜູ້ຊົມ ໄດ້ຕອກທອຍຢູ່ແລ້ວ ຂຶ້ນໄປຕາມຫາ ຕອກທອຍກໍເບິດປະມານຫຼາຍລູກເຕີບ ໄຄແຕ່ຕົ້ນໄມ້ມັນເນີງໆໄປໜ້ອຍໜຶ່ງເດ້ ມັນໂຄ້ງມັນເນີງໄປປານນັ້ນເດ້ ສະບາຍໜ້ອຍໜຶ່ງ. ແຕ່ບ່ອນຕັ້ງກ້ອງນີ້ບາງເທື່ອຊິໄດ້ຂໍຕັ້ງຢູ່ຕົ້ນນັ້ນ ຊິຕອກທອຍຂຶ້ນໄປກົກນະ ຕອກທອຍເບິດສອງກົກຂຶ້ນໄປ ແລ້ວໄປຕັ້ງກ້ອງໄວ້ຢູ່ພຸ້ນ ແລ້ວຈັ່ງມາຂຶ້ນເບື້ອງນີ້ທ່ານຜູ້ຊົມ. ໂອເຄ ເວົ້າຫຼາຍຢ່າຫ່າງ ດຽວໄປຫາເຮັດກະບອງ ກະບອງແມ່ນຫຍັງກໍກະກຽມມາແຕ່ອັນນ່າ ນອກພຸ້ນລະເນາະ ເພາະວ່າຂ້ອຍຢ້ານມັນຍາກ ຢ້ານໄຟໄໝ້ແດ່ກໍແມ່ນ ເພາະວ່າຍາມນີ້ມັນໃບຕອງແຫ້ງຫຼາຍ ກໍເລີຍເອົາໃບຕອງກ້ວຍເອົາພຸ້ນແຫຼະ ກະບອງພຸ້ນ ຂ້ອຍປະຢູ່ນອກ. ດຽວຊິໄປຫາເຮັດ ໄປຫໍ່ໄປຫຍັງ ແລ້ວກໍອັບເດດຕອນຕອກທອຍຂຶ້ນໄປ. ຮອດເທິງຮຽບຮ້ອຍທ່ານຜູ້ຊົມ ຂຶ້ນມາຕັ້ງກ້ອງກົກນີ້ເດີ ດຽວຊິໄດ້ລົງ ກັບລົງໄປໃໝ່ ແລ້ວໄປຕອກທອຍຂຶ້ນຕົ້ນນັ້ນຕໍ່ອີກ ເພາະວ່າມາຕົ້ນນີ້ເອົາບໍ່ໄດ້. ສາເຫດທີ່ເອົາບໍ່ໄດ້ກໍຄືບ່ອນຕັ້ງກ້ອງຂ້ອຍບໍ່ມີ ກໍເລີຍໄດ້ມາປີນຂຶ້ນຕັ້ງກ້ອງຢູ່ກົກນີ້ກ່ອນເດີ. ດຽວຈະຂໍຕັ້ງກ້ອງໄວ້ຢູ່ຕົ້ນນີ້ ຈັ່ງຊິໄປຕອກທອຍຂຶ້ນຕົ້ນນັ້ນ. ໂອເຄ ລໍຖ້າໜ້ອຍໜຶ່ງທ່ານຜູ້ຊົມ. ໂອ້ ຈັກວ່າຍ້ອນແສງຊ້ຳເດີທາງນີ້ ຊິໄດ້ເຫັນຄັກຫຼືບໍ່ເດີ. ດຽວຂໍລົງໄປຫາຕອກທອຍຂຶ້ນຕົ້ນນັ້ນຕໍ່ກ່ອນ. ໂອເຄ ທ່ານຜູ້ຊົມ ຂຶ້ນຮອດເທິງຮຽບຮ້ອຍ. ໂອ້ ເພື່ອຊິຂຶ້ນມາໄດ້ງ່າຍໆ ຕອກທອຍສອງບັ້ນເລີຍ ຕອກທອຍສອງກົກເລີຍ. ຈັກຫົວນ້ຳຈະເປັນຈັ່ງໃດເດີ ຂອງຄວາມຕັ້ງໃຈບໍ່ຈັກ. ຫົວນ້ຳເລີຍ. ໂອ້ຍ ໄດ້ຊ່ຳນີ້ທ່ານຜູ້ຊົມ ປະມານໂລ. ໂອ້ຍ ຫົວນ້ຳບັກໃຫຍ່ ແຕ່ວ່າໃສ່ນ້ຳບໍ່ເຕັມເນາະ ໄດ້ປະມານໂລໜຶ່ງ ໂລປາຍນີ້ແຫຼະ. ໂອ້ຍ ຄິດວ່າຊິໄດ້ຫຼາຍ. ໂອ້ຍ ຫຼຸດເລີຍງານນີ້. ໂອ້ຍ ເຈັບຄໍ ມັນບໍ່ເບິດບໍ່ນີ້. ເຄ ທ່ານຜູ້ຊົມ ໄດ້ປະມານໂລໜຶ່ງ ຖັງບັກໃຫຍ່ ແຕ່ວ່ານ້ຳບໍ່ສົມກັບຄວາມຕັ້ງໃຈ. ໂອ້ໂຫ ມີຄົນມາເຫັນນຳແຫຼະທີນີ້. ຖືວ່າຊິໄດ້ເອົາເບິດເລີຍແຫຼະ. ໂອເຄ ທ່ານຜູ້ຊົມ ວ່ານາງປະມານ 2 ໂລ 2 ໂລບໍ່ຫຼຸດແຫຼະ 2 ໂລ. ລົງມາຮອດລຸ່ມຮຽບຮ້ອຍ ທ່ານຜູ້ຊົມ. ຟ້າໃຊ້ເວລາຫຼາຍນາທີ ເກືອບ 50 ນາທີ ຖືກບໍ່ຈັກ. ລົງແຕ່ຕົ້ນນັ້ນແຫຼະ ຂຶ້ນໄປເອົາກ້ອງຢູ່ຕົ້ນນັ້ນ ຖອດຖອຍອີກ. ຕົ້ນນີ້ກໍຖອດຖອຍລົງມາແລ້ວ ຂຶ້ນໄປຕົ້ນນັ້ນ ໄປເອົາກ້ອງລົງມາຖອດຖອຍອີກ. ທ້ອໂຕ ກະບອງເກືອບໝົດນີ້ ທ່ານຜູ້ຊົມນີ້. ຖືວ່າດຽວຈະໃຫ້ທ່ານຜູ້ຊົມເບິ່ງຜົນງານ. ໂອ້ ເສຍດາຍ ມັນບໍ່ໜ້າພໍໃຈປານໃດ ທ່ານຜູ້ຊົມນີ້. ຂ້າງເບື້ອງນີ້ນີ້ ຖືວ່າບໍ່ໄດ້ອັດຕາເນາະ ບໍ່ໄດ້ອັດຮູ. ຂ້າງອັດຮູນີ້ຊິໄດ້ຢູ່ ໄຄໆແດ່ໆ ແຕ່ເບື້ອງນີ້ອັດຮູ ທ່ານຜູ້ຊົມ. ໂອ້ ຄິດວ່າມັນຊິບັກໃຫຍ່ເດ້ ແນມຂຶ້ນໄປຫົວນ້ຳບັກໃຫຍ່ນີ້ ຄິດວ່າຊິໄດ້ປະມານ 2-3 ໂລພຸ້ນແຫຼະ ຄິດວ່າ. ສຸດທ້າຍມາໄດ້ປະມານໂລປາຍໂຄໂລ. ໂອ້ ຫຼຸບເລີຍທ່ານຜູ້ຊົມ ເຫຼືອງຄັກອັນນີ້. ນີ້ ຖືວ່າຫົວນ້ຳປະມານໂລ 2 ນີ້ແຫຼະ ປະມານໂລ 2 ຂີດ. ແລ້ວກໍນາງ ໄຄແນ່ແຕ່ໄດ້ນາງຫຼາຍ ນີ້ ນາງປະມານ 2 ໂລປາຍເລີຍ. ມີຢູ່ໜຶ່ງ ສອງ ມີຢູ່ສາມແຜ່ນ ນີ້ທ່ານຜູ້ຊົມ. ຄືວ່າໄຄແນ່ແຕ່ໄດ້ນາງ ດຽວທຳອິດຂ້ອຍຄິດວ່າຊິປະໄວ້ເດ້ ປາດເອົາແຕ່ຫົວນ້ຳເນາະ. ທຳອິດນະ ຄິດວ່າຊິປາດເອົາແຕ່ຫົວນ້ຳ ແລ້ວມາຖ້າເອົາເດືອນ 5 ປະມານອອກໃໝ່ເດືອນ 5 ແລ້ວຈັ່ງຊິມາເອົາ. ບາດສຸດທ້າຍມາ ເຈົ້າຂອງນາເພິ່ນຢູ່ໃກ້ໆທາງຫຼັງນີ້ລະ ເຈົ້າຂອງດິນຕອນນະ ເພິ່ນໄດ້ຍິນສຽງໝາເຫົ່າ ແລ້ວເພິ່ນມາເບິ່ງ ກັບຂ້ອຍຕອກທອຍ ແລ້ວເພິ່ນມາເບິ່ງຖາມວ່າເຮັດຫຍັງ ແລ້ວກຳລັງວ່າຕອກທອຍເອົາເຜິ້ງ ດຽວຕອບເພິ່ນວ່າຕອກທອຍເອົາເຜິ້ງ. ຖ້າແມ່ນປະໄວ້ກໍບາງເທື່ອກໍຢ້ານບໍ່ຍັງເນາະ ເພາະວ່າເຂົາເຈົ້າມາເຫັນນຳເດ້. ກໍເລີຍເອົາເບິດເລີຍຊະ ທັງນາງທັງຫຍັງ. ຄັນແມ່ນປະນາງໄວ້ເອົາເດືອນ 5 ໂອເຄເລີຍທ່ານຜູ້ຊົມນີ້. ຖືວ່າຜົນງານກໍພໍໃຈຢູ່ ນາງ ສຳລັບນາງເນາະ ແຕ່ວ່າຫົວນ້ຳບໍ່ພໍໃຈປານໃດ. ຖືວ່າ ເອົ້າ ຊິໄດ້ລາທ່ານຜູ້ຊົມເມືອເລີຍເດ້ ເພາະວ່ານ້ຳກໍຊິໝົດແລ້ວເນາະ ນ້ຳກິນຕຸກດຽວນ້ອຍໆ ນີ້ກະຕາລົດເອົາມາໜ້ອຍດຽວເນາະ. ຖືວ່າຊິລາທ່ານຜູ້ຊົມເມືອເລີຍແຫຼະ. ມີແຕ່ຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມຄລິບຂອງພານເຜິ້ງລາວ ຕັ້ງແຕ່ຕົ້ນຈົນຈົບເນາະ. ຝາກທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມ ກົດ Subscribe ກົດກະດິ່ງແຈ້ງເຕືອນດັງກິ້ງໆ ບ່ອນມືພານເຜິ້ງລາວຊີ້ເດ້ ເພື່ອຈະບໍ່ພາດຮັບຊົມຄລິບໃໝ່ໆຈາກທາງຊ່ອງຂອງພານເຜິ້ງລາວລົງໃຫ້ເບິ່ງເນາະ. ຖືວ່າພໍ້ກັນໃໝ່ກັບພານເຜິ້ງລາວໃນຄລິບໜ້າວ່າ ພານເຜິ້ງລາວຊິເອົາເຜິ້ງເອົາມິ້ມຢູ່ໃສເນາະ. ໂອເຄທ່ານຜູ້ຊົມ ຊິລາທ່ານຜູ້ຊົມເມືອໄດ້ບັດນີ້ເດ້. ພໍ້ກັນໃໝ່ກັບພານເຜິ້ງລາວໃນຄລິບໜ້າ. ສຳລັບຄລິບນີ້ ພານເຜິ້ງລາວຂໍກ່າວຄຳວ່າ ສະບາຍດີ.